ຍັງເຮັດຢູ່ເນາະທຸກຄົນ ກໍຍັງບໍ່ທັນແລ້ວ ແຕ່ວ່າບໍ່ຮູ້ວ່າຈະມີອາຫານລາຄາຖືກສ່ຳຢູ່ນອກຫຼືບໍ່ເນາະ ອາດຈະເປັນເຂົ້າຈານ 40 50 ພັນບໍ່ ຫຼືຈະແພງກວ່າ. ດີກັນເບິດສູ່ຜູ້ສູ່ຄົນກັບບັນຍາກາດຍາມແລງທີ່ວຽງຈັນ ແລງວັນອາທິດມື້ນີ້. ຕອນນີ້ເຮົາຢູ່ທີ່ເສັ້ນທາງທາດຫຼວງ ໜ້າສູນການຄ້າທາດຫຼວງພລາຊາ. ສັນລຸນກໍຊິເປັນດີມາດເນາະ ຊຸບເປີມາເກັດດີມາດສຳລັບທາດຫຼວງພລາຊາ. ມື້ນີ້ກໍຊິພາທຸກຄົນຂີ່ລົດເລາະເບິ່ງເລາະຊົມຍາມແລງທີ່ວຽງຈັນເນາະ ພາທຸກຄົນອອກໄປຊົມບັນຍາກາດເຂດທາດຫຼວງ ແລ້ວກໍລົງໄປທີ່ຫ້າງໃໝ່ເນາະ ທີ່ເພິ່ນກຳລັງໃກ້ຈະເປີດ ໄດ້ຍິນຂ່າວວ່າມື້ອື່ນເນາະ ວ່າຈະເປີດ ສຳລັບຫ້າງປະຕູໄຊ ເມກາປະຕູໄຊ ຫຼືວ່າກອກກອກ ກອກກອກເມກາ. ມື້ນີ້ກໍເປັນວັນສິນເນາະ ເຮົາກໍຊິເຫັນເພິ່ນຂາຍໝາກເບັງທັງສອງຂ້າງທາງ. ພາທຸກຄົນເບິ່ງບັນຍາກາດເນາະ ຍາມແລງທາດຫຼວງ ແລ້ວກະເສັ້ນທາງໄປສູນການຄ້າເມກາປະຕູໄຊ ຖືວ່າໃກ້ໆກັນເລີຍທຸກຄົນ ຢູ່ລະຫວ່າງກາງຂອງທາດຫຼວງກັບປະຕູໄຊເລີຍທຸກຄົນ ຖືວ່າສະດວກສະບາຍຕໍ່ຜູ້ທີ່ມາເຮັດກິດຈະກຳ ບໍ່ວ່າຈະມາຍ່າງຫຼິ້ນຢູ່ເດີ່ນທາດຫຼວງ ຫຼືວ່າມາຍ່າງຫຼິ້ນຢູ່ປະຕູໄຊເນາະ. ດຽວໄປເບິ່ງກັນ ດຽວກ່ອນອື່ນພາທຸກຄົນມາເບິ່ງບັນຍາກາດຢູ່ທີ່ເດີ່ນທາດຫຼວງກ່ອນ. ມື້ນີ້ຄົນຫຼາຍຄຶກຄື້ນທຸກຄົນ ຢູ່ທີ່ເດີ່ນທາດຫຼວງ. ຊ້າຍມືກໍເປັນຕະຫຼາດກາງຄືນທາດຫຼວງ ຕະຫຼາດຂອງກິນສຸກ. ຄົນຫຼາຍຂະໜາດທຸກຄົນ ນັບມື້ເຂດທາດຫຼວງນີ້ ຍາມແລງນີ້ຄ້າຍໆຄືບຸນ. ເພື່ອພາທຸກຄົນຂີ່ລົດເລາະຊົມບັນຍາກາດເດີ່ນທາດຫຼວງ ແລ້ວກໍອອກໄປທາງນີ້ ອອກໄປທາງສວນໄຊເສດຖາເນາະ ລົງໄປທີ່ຫ້າງເມກາປະຕູໄຊ ຫຼືວ່າກອກກອກ ກອກກອກເມກາ. ຖືວ່າຄົນມາອອກກຳລັງກາຍຫຼາຍເລີຍທຸກຄົນ. ຖືວ່າຄຶກຄື້ນເນາະ ການອອກກຳລັງກາຍ ແຕ້ມເດືອນທາດຫຼວງ. ບັດນີ້ຊິພາທຸກຄົນໄປເບິ່ງເຂດຫ້າງເມກາ ເມກາ ກອກໆ ປະຕູໄຊເນາະທຸກຄົນ ໄປເບິ່ງກັນ. ປັດຈຸບັນນີ້ເຂົາເຈົ້າກໍສ້າງແລ້ວ 100% ເນາະ ໄດ້ຍິນຂ່າວວ່າຈະເປີດໃນມື້ອື່ນ. ມື້ນີ້ກໍເລີຍພາທຸກຄົນມາເບິ່ງບັນຍາກາດຢູ່ນີ້ກ່ອນເນາະ ທາງໄປ. ຕໍ່ໄປກໍສຳລັບຜູ້ທີ່ມາອອກກຳລັງກາຍຢູ່ທາດຫຼວງກໍຖືວ່າສຳບາຍເນາະ ແລ້ວຍ່າງລົງໄປຫ້າງເມກາ ກອກໆ ເມກາເລີຍເນາະ ຫຼືວ່າຜູ້ທີ່ເຮັດກິດຈະກຳຢູ່ປະຕູໄຊກໍສາມາດຍ່າງເຂົ້າມາຫຼິ້ນຢູ່ຫ້າງກອກໆ ເລີຍ. ຖືວ່າຕໍ່ໄປນີ້ ຖືວ່າຫ້າງນີ້ນີ້ຊິມີຄົນເຕັມຕະຫຼອດແຫຼະ ເບິ່ງຄັກ ບໍ່ເຕັມກໍຊິໜ້າຈະຫຼາຍກວ່າທຸກຫ້າງເນາະ ໜ້າຈະເປີດຕົວແບບໄດ້ດີກວ່າທຸກຫ້າງທີ່ເປີດມາໃນວຽງຈັນ. ເພາະວ່າຫ້າງແຫ່ງນີ້ມັນກະຢູ່ທີ່ຖະໜົນສາຍຫຼັກທຸກຄົນ ຄືຖະໜົນແຫ່ງນີ້ເນາະ ຖະໜົນໄກສອນ ພົມວິຫານນີ້ ຖືວ່າເປັນຖະໜົນທີ່ເຂົ້າມາຈາກເຂດນອກເຂົ້າສູ່ເມືອງເນາະ ລົງໄປໃສ່ປະຕູໄຊ. ປັດຈຸບັນຖະໜົນສາຍນີ້ກໍມີສຳນັກງານອົງການບໍລິສັດໃຫຍ່ໆມາຕັ້ງເລີ່ມຫຼາຍຂຶ້ນເນາະ ຄືເຮົາເຫັນນີ້ ຊິມີຕຶກສູງແປດເກົ້າຊັ້ນ 10 ຊັ້ນ ລຽນໄປປະມານສີ່ຫ້າຕຶກແລ້ວເນາະ ແຕ່ນີ້ຫາປະຕູໄຊກະ ຕໍ່ໄປກັບຜູ້ທີ່ເຮັດກິດຈະກຳຢູ່ເດີ່ນທາດຫຼວງກະຍ່າງໄປພໍດີເລີຍ ຍາມແລງໄປກິນເຂົ້າເນາະ ໄປກິນເຂົ້າຢູ່ຫັ້ນ. ແລ້ວກະນັກທ່ອງທ່ຽວທີ່ເດີນທາງມາຈາກປະຕູໄຊ ກໍຖືວ່າສາມາດຍ່າງຂຶ້ນມາຫ້າງເລີຍ. ຕໍ່ໄປນີ້ຫ້າງສາມຫ້າງເນາະ ຊິເປັນຫ້າງທີ່ແຍກກຸ່ມຊັດເຈນຈາກແນວ ຈາກທັດສະນະຂອງບ່າວແມນໄຊ ຄິດວ່າຫ້າງ ຈະມີຫ້າງໄອເຕັກເນາະ ໄອເຕັກນີ້ໜ້າຈະເປັນຫ້າງທີ່ໄວລຸ້ນ ຈະເປັນແບບເດັກນ້ອຍກັບຜູ້ເຖົ້ານິຍົມ. ຫ້າງພັກສັນນີ້ຈະເປັນ ພັກສັນວຽງຈັນເຊັນເຕີນີ້ໜ້າຈະເປັນຫ້າງໃນກຸ່ມຂອງຊາວຕ່າງຊາດ ຄືຈີນ ຄືຈີນ ເກົາຫຼີເນາະ. ແຕ່ວ່າຫ້າງນີ້ນີ້ກໍຊິເປັນຄົນລາວທີ່ແບບຄົນທີ່ວ່າເຮັດວຽກເຮັດງານໃນພາກລັດ ແລ້ວກະນັກທຸລະກິດລາວ ຄົນທີ່ວ່າຄ່ອນຂ້າງວ່າຢູ່ໃນລະດັບໄຮເອັນຂອງລາວເນາະ ກໍມັກຊິມາຫ້າງນີ້ຕໍ່ໄປ ຄິດວ່າເນາະ. ດຽວເຮົາຊິລົງໄປທາງປະຕູໄຊເນາະ ຂີ່ຜ່ານຫ້າງນີ້ ແລ້ວກະຊິພາທຸກຄົນຂີ່ຂຶ້ນມາທາງສີບຸນເຮືອງ ອ້ອມຂຶ້ນມາທາງນີ້ທຸກຄົນ ເບິ່ງຫ້າງແຫ່ງນີ້ເນາະ. ເຂົາເຈົ້າກະກຽມທີ່ຈະເປີດ ເຊິ່ງວ່າມີການອົບຮົມພະນັກງານຕ່າງໆ ມາຕັ້ງເປັນເດືອນສອງເດືອນແລ້ວເນາະ ທີ່ວ່າເຂົາເຈົ້າກຽມທີ່ຈະເປີດຮ້ານຕ່າງໆຢູ່ໃນຫັ້ນ. ມາເບິ່ງກັນທຸກຄົນ ໄດ້ຍິນຂ່າວວ່າມື້ອື່ນຈັກແມ່ນຫຼືບໍ່ ໄດ້ຍິນໝູ່ບອກມາເນາະ. ດຽວຂີ່ໄປເບິ່ງທຸກຄົນ ຂີ່ຜ່ານເບິ່ງເນາະ ບັນຍາກາດຍາມແລງ. ຕອນນີ້ກໍມີລົດຂອງເຂົາເຈົ້າມາກຽມເປີດຮ້ານ. ຍັງເຮັດຢູ່ເນາະທຸກຄົນ ກໍຍັງບໍ່ທັນແລ້ວ ແຕ່ວ່າຫ້າງຂອງກິນຕ່າງໆ ເຂົາເຈົ້າກໍກຽມເອົາເຂົ້າເບິດລະ. ໜ້າຈະຍັງບໍ່ທັນເປີດຕິ ໜ້າຈະຍັງທຸກຄົນ. ຖືວ່າທາງໃນເຂົາກໍສຳເລັດແລ້ວເບິດແລ້ວເນາະ ແຕ່ຍັງແຕ່ທາງນອກກັນໜ້ອຍໜຶ່ງ ໜ້າຈະຍັງບໍ່ທັນເປີດ. ເຫັນໃນປ້າຍຫັ້ນ 13 ມິຖຸນາເນາະ ແຕ່ໜ້າຈະບໍ່ທັນແລ້ວເນາະ ເຂົາເລີຍເລື່ອນ ໜ້າຈະເລື່ອນການເປີດ. ດຽວເບິ່ງກັນທຸກຄົນ ວ່າຫາຂໍ້ມູນກ່ອນ ເຂົາຊິເປີດມື້ໃດ. ທຳມະດາຄັນເຂົາເປີດມັນຕ້ອງເຫັນເນາະ ມັນຕ້ອງເຫັນຂໍ້ມູນ ຫຼືວ່າການແຊ ການໂພສເນາະ ຢູ່ໃນຕິກຕັອກ ຫຼືວ່າຢູ່ໃນເຟສບຸກ. ອັນນີ້ຍັງບໍ່ເຫັນ ແຕ່ວ່າໄດ້ຍິນໝູ່ເວົ້າເນາະ ວ່າເຂົາຈະເປີດວັນທີ 15 ກໍເລີຍພາທຸກຄົນມາເບິ່ງເນາະ. ຖືວ່າສຳເລັດໄປເກືອບ 100% ແລ້ວ ຈາກມາເບິ່ງເນາະ. ດຽວໄປເບິ່ງບັນຍາກາດປະຕູໄຊກັນທຸກຄົນ ມື້ນີ້ເປັນຈັ່ງໃດ. ເບິ່ງບັນຍາກາດຍາມແລງເນາະ ວຽງຈັນ. ປະຕູໄຊກໍຄົນມາຫຼາຍເນາະ ເກືອບເຕັມເດີ່ນ. ດຽວຊິຂີ່ອ້ອມປະຕູໄຊ ແລ້ວກໍຊິໂຄ້ງຂຶ້ນມາທາງສີບຸນເຮືອງເຮົາທຸກຄົນ. ພາທຸກຄົນເບິ່ງຫ້າງກອກໆອີກບາດໜຶ່ງ. ບັນຍາກາດຢູ່ທີ່ປະຕູໄຊທຸກຄົນ ຄຶກຄື້ນນະ ນັກສຶກສາມາຫຼາຍມື້ນີ້ ເຂົາເຈົ້າມາຖ່າຍຮູບ ຮັບໃບປະກາດຕິມື້ນີ້ ມະຫາໄລແຫ່ງຊາດ. ດຽວຂຶ້ນໄປເທິງທຸກຄົນ ຊິພາທຸກຄົນຂຶ້ນໄປອ້ອມຫ້າງກອກໆເມກາອີກບາດໜຶ່ງ. ເປັນການພາເລາະພາຊົມເບິ່ງວິວ ແລ້ວກະທຳເລເນາະ, ທຳເລຂອງຫ້າງທີ່ວ່າກຳລັງຈະເປີດເນາະ ວ່າເໝາະສົມສ່ຳໃດ. ທາງນີ້ກະມີແຕ່ໂຮງແຮມທີ່ສ້າງໃໝ່ ຂ້າງກະຊວງການຕ່າງປະເທດ ບ່ອນເພິ່ນອອກພາສປອດເນາະ ບ່ອນນີ້ທາງຊ້າຍມື. ມື້ນີ້ວັນອາທິດ ຖືວ່າເພິ່ນພັກເນາະ. ດຽວຊິພາທຸກຄົນມາລ້ຽວຂວາຢູ່ສີ່ແຍກໄຟແດງທາງໜ້ານີ້ທຸກຄົນ. ພາໄປຜ່ານທາງບ່ອນຈອດລົດຂອງຫ້າງເນາະ, ເຮົາຊິລ້ຽວຂວາຢູ່. ນີ້ທຸກຄົນ ທາງເຂດນີ້ກໍມີແຕ່ບໍລິສັດ ມີແຕ່ຮ້ານອາຫານເນາະ ໃນເຂດນີ້ ຮ້ານຂາຍລົດ. ຕໍ່ໄປພະນັກງານໃນເຂດນີ້ກໍໜ້າຈະເຂົ້າໄປກິນເຂົ້າຢູ່ໃນຫ້າງຫັ້ນຕໍ່ໄປເນາະ, ແຕ່ວ່າບໍ່ຮູ້ວ່າຈະມີອາຫານລາຄາຖືກສ່ຳຢູ່ນອກຫຼືບໍ່ເນາະ, ອາດຈະເປັນເຂົ້າຈານ 40 50 ພັນບໍ່ ຫຼືຈະແພງກວ່ານັ້ນ. ເຂົ້າປຽກຖ້ວຍຊິເທົ່າໃດເນາະ, ຖ້າໄປເບິ່ງກັນໃນມື້ຖ້າທີ່ເຂົາເປີດເນາະ, ຖ້າເຂົາເປີດເຮົາກໍຊິພາທຸກຄົນໄປເບິ່ງທຸກຄົນ. ສຳລັບໂຕຫ້າງກໍເກືອບ 100% ນະທຸກຄົນ, ອາດຈະ 100% ນະເນາະ, ແຕ່ວ່າຍັງຍິບໆຍ່ອຍໆເນາະ. ເດ້ ປ້າຍທີ່ເຂົາດ້ວຍ ວັນທີ 6. ເຮົາກໍອອກມາທາງໜອງບອນທຸກຄົນ. ຖືວ່າຍັງບໍ່ທັນເປີດເປັນທາງການເນາະ, ໄດ້ຍິນໝູ່ເວົ້າ ມາເບິ່ງນີ້ເນາະ, ກໍຖືວ່າເປັນການພາຊົມເບິ່ງທຳເລເນາະ. ສຳລັບບ່ອນໃກ້ໆຫ້າງນີ້ ໃນເຂດນີ້ກໍຫ່າງຈາກຫ້າງກໍປະມານຢູ່ 100 ແມັດເທົ່ານັ້ນເນາະ, ຄືຕຶກທະນາຄານອິນໂດໄຊນາອີ່ຫຍັງຢູ່ແຖວນີ້. ຕໍ່ໄປຫຼາຍໆຄົນກໍໜ້າຈະເຂົ້າໄປກິນເຂົ້າໃນຫັ້ນ ໃຊ້ບໍລິການ. ກໍປະມານນີ້ທຸກຄົນ, ສຳລັບໃນຄລິບນີ້ ມື້ນີ້ກໍພາເບິ່ງບັນຍາກາດເນາະ ວຽງຈັນໃຈກາງເມືອງ ສູນກາງເສດຖະກິດຂອງວຽງຈັນ. ກໍຊິປະມານນີ້ເດີທຸກຄົນ. ຖ້າຜູ້ໃດມັກກໍຢ່າລືມກົດໄລກົດແຊເນາະ, ກົດ Subscribe ເພື່ອເປັນກຳລັງໃຈໃຫ້ກັນ.